ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 106 ນິຕິບຸກຄົນທີ່ສ້າງຕັ້ງຂຶ້ນດ້ວຍການລວມຕົວຂອງບຸກຄົນ. ນິຕິບຸກຄົນທີ່ສ້າງຕັ້ງຂຶ້ນດ້ວຍການລວມຕົວຂອງບຸກຄົນ ແມ່ນການລວມຕົວຂອງສອງບຸກຄົນຂຶ້ນໄປ ໂດຍມີເຈດຕະນາ ແລະ ວັດຖຸປະສົງຮ່ວມອັນດຽວກັນ ເພື່ອສ້າງຕັ້ງ ແລະ ເຄື່ອນໄຫວນິຕິບຸກຄົນ ໂດຍຫວັງຜົນກຳໄລໃນຮູບແບບວິສາຫະກິດ ຫຼື ບໍ່ຫວັງຜົນກຳໄລໃນຮູບແບບສະມາຄົມເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 106 ແລ້ວຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດໃຫ້ຮູ້ຄວາມໝາຍຂອງນິຕິບຸກຄົນທີ່ສ້າງຕັ້ງຂຶ້ນດ້ວຍການລວມຕົວຂອງບຸກຄົນ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ ກ ຂ ແລະ ຄ ໄດ້ເຫັນດີລົງທຶນນຳການສ້າງຕັ້ງບໍລິສັດ ງ ເພື່ອເຮັດທຸລະກິດຊື້ຂາຍເຂົ້າ ເພື່ອຫາຜົນກຳໄລ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ຂ ຄ ແລະ ງ ໄດ້ຕົກລົງການສ້າງຕັ້ງສະມາຄົມຊ່ວຍເຫຼືອຜູ້ທຸກຍາກຂຶ້ນ ເພື່ອຊ່ວຍເຫຼືອຜູ້ທຸກຍາກ ຊຶ່ງເຄື່ອນໄຫວໂດຍບໍ່ຫວັງຜົນກຳໄລ. ໂຕນີ້ຖືວ່າເປັນຕົວຢ່າງທີສອງ. ສະນັ້ນ ການເຜີຍແຜ່ມາດຕາ 106 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ແລ້ວ. ຂໍຂອບໃຈ.